ສະບາຍດີ, ສູນພັດທະນາສີມືແຮງງານນະຄອນຫຼວງວຽງຈັນ, ຂະແໜງຂໍ້ມູນຂ່າວສານ ແລະ ເທັກໂນໂລຢີ ປີ 2, ສອນໂດຍອາຈານ ຄຳສົງການ ລັດຕະນະບຸນຍັງ, ນຳໂດຍ ທ້າວ ອິນແກ້ວ ວົງວິໄລທອງ ແລະ ນ້ອຍມະນີ ມຸ່ງໝາຍ. ຫົວຂໍ້ Insertion Anomaly. ຂໍ້ທີ່ແນະນຳສະເໜີມີຫ້າຂໍ້ດັ່ງນີ້. ຂໍ້ທີໜຶ່ງ ຄວາມໝາຍຂອງ Insertion Anomaly. ຂໍ້ທີສອງ ເພີ່ມລາຍຊື່ພະນັກງານລົງໃນແຟ້ມຂໍ້ມູນຂອງ Employee. ຂໍ້ທີສາມ ກຳນົດ Field Name ໃນແຟ້ມຂອງ Employee. ຂໍ້ທີສີ່ ກຳນົດ Data Type ໃນແຟ້ມຂອງ Employee. ຂໍ້ທີຫ້າ ແມ່ນໜ້າຕາຕົວຢ່າງຂອງແຟ້ມຂໍ້ມູນ Employee. Insertion Anomaly ເປັນການກຳນົດຂໍ້ມູນເພີ່ມເຕີມໃຫ້ກັບແຟ້ມຂໍ້ມູນຕ່າງໆ ທີ່ສຳພັນກັນບໍ່ຄົບຖ້ວນ ເຊັ່ນ ການເພີ່ມເຕີມຂໍ້ມູນພະນັກງານຄົນໃໝ່ ຊື່ທ້າວ ຄຳແນະ ເພາະເປັນແຟ້ມຂໍ້ມູນ Salesman ໂດຍບໍ່ໄດ້ເພີ່ມຂໍ້ມູນລົງໃນແຟ້ມຂໍ້ມູນ Employee ເປັນຕົ້ນ. ເພີ່ມລາຍຊື່ພະນັກງານລົງໃນແຟ້ມຂໍ້ມູນຂອງ Employee. ກ່ອນອື່ນເຮົາຕ້ອງສ້າງແຟ້ມຂໍ້ມູນ Employee ຂຶ້ນມາກ່ອນ. ຈາກນັ້ນເຮົາຕ້ອງກຳນົດຫົວຂໍ້ທີ່ຕ້ອງການບັນທຶກຂໍ້ມູນຂອງພະນັກງານ. ສຸດທ້າຍ ເຮົາຕ້ອງກຳນົດຊະນິດຂອງຂໍ້ມູນທີ່ຕ້ອງການບັນທຶກ. ນີ້ແມ່ນ ເພີ່ມລາຍຊື່ພະນັກງານລົງໃນແຟ້ມຂໍ້ມູນຂອງ Employee. ສ້າງຕາຕະລາງແຟ້ມຂໍ້ມູນຂອງ Employee. ໜຶ່ງ ແມ່ນ ID, ຫ້ອງທີສອງແມ່ນ Name, ຫ້ອງທີສາມແມ່ນ Last Name, ຫ້ອງທີສີ່ແມ່ນ Address, ຫ້ອງທີຫ້າແມ່ນ Phone, ຫ້ອງທີຫົກແມ່ນ Email. ນີ້ແມ່ນຮູບຮ່າງການສ້າງຕາຕະລາງແຟ້ມຂໍ້ມູນຂອງ Employee. ການກຳນົດ Field Name ໃນແຟ້ມຂອງ Employee. ໜຶ່ງແມ່ນ Field Name, ສອງແມ່ນ ID, ສາມແມ່ນ Name, ສີ່ແມ່ນ Last Name, ຫ້າແມ່ນ Address, ຫົກ Phone, ເຈັດແມ່ນ Email. ນີ້ແມ່ນການກຳນົດ Field Name ໃນແຟ້ມຂອງ Employee. ການກຳນົດ Data Type ໃນແຟ້ມຂອງ Employee ມີ Field Name, Data Type ຈະເປັນຫ້ອງເນາະ, ມີ ID, Number, Name, Text, Last Name, Text, Address, Text, Phone Number, Email, Text. ນີ້ແມ່ນກຳນົດ Data Type ໃນແຟ້ມຂອງ Employee. ໜ້າຕາທີ່ສົມບູນແບບຂອງແຟ້ມຂໍ້ມູນ Employee ຈະເປັນຮູບຮ່າງແບບນີ້. ຫ້ອງທີໜຶ່ງແມ່ນ ID ຕົວເລກທີ່ບໍ່ຊ້ຳກັນ, ID ແມ່ນບໍ່ໃຫ້ຊ້ຳກັນເດັດຂາດເລີຍ. ຫ້ອງທີສອງແມ່ນ Name ແມ່ນຊື່, ທີສາມແມ່ນ Last Name, Last Name ແມ່ນນາມສະກຸນ. ຂໍ້ທີສີ່ ຄືວ່າຫ້ອງທີສີ່ແມ່ນ Address ແມ່ນທີ່ຢູ່, ຫ້ອງທີຫ້າແມ່ນເບີໂທ, ຫ້ອງທີຫົກແມ່ນ Email. ນີ້ຄືໜ້າຕາທີ່ສົມບູນຂອງແຟ້ມຂໍ້ມູນ Employee. ສະຫຼຸບ Insertion Anomaly ມີຄວາມສຳຄັນຫຼາຍໃນວິຊາ Database. ການສ້າງຕາຕະລາງແຟ້ມຂໍ້ມູນ Employee ທີ່ເຮົາສາມາດກຳນົດລົງໃນແຟ້ມຂໍ້ມູນທີ່ມີຊ່ອງ ID ມີ Name ມີ Last Name Address Phone Email. ບົດສະຫຼຸບໄດ້ຈົບພຽງເທົ່ານີ້. ຂໍຂອບໃຈ.